ແນວໂຮມ ແນວໂຮມບ້ານ ຢູ່ຈອກອາເຈເລີມາເລີຍ. ຊີ້ມືຂຶ້ນເລີຍແມ່ ມາແລ້ວ. ເລຂາ ຊາວໜຸ່ມ ແນວໂຮມ ແມ່ຍິງ ເຂົ້າມາເລີຍ ມາຊຸມເລີຍ. ເຊີນມາເລີຍພີ່ນ້ອງ ມາປະຊຸມເລີຍພີ່ນ້ອງເອີຍ. ເລຂາຊາວໜຸ່ມ ເລຂາຊາວໜຸ່ມ ຢູ່ທີ່ໃດມາເລີຍ ກອງລ່າງ ປກສ. 10 ຄົນໜຶ່ງແມ່ 10 ໄປ ລອງກ່ອນແມ່. ມາ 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 ບໍ່ແມ່ນເທື່ອແມ່ນຕົວນີ້ນະ ເອົາໄປ ເອົາໄປ ນີ້ ເອົາໄປນີ້ ຈົ່ງຫອມແມ່ ນັ້ນນະ ຈົ່ງຫອມເຂົ້າມາແມ່. ຍັງ ໃນບ້ານເມລໍເດີ ໃນບ້ານໜອຍມາເດີ ໃນບ້ານໜອຍມາລະນະ ໃນບ້ານເມລໍເດີ. ເອົາ ເຊີນ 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 ເຊີນໄດ້ພີ່ນ້ອງເອີຍ. ຍັງຫຼາຍເດີບ່ອນນະ ຍັງບ່ອນນະ ມາຕື່ມໃຈໆ ມາຕື່ມໃຈໆ. ເຂົ້າມາທາງນີ້ເລີຍ ກໍໄດ້ ບໍ່ທັນນະ ເລືອກຕັ້ງອັນນີ້ ຍັງເອົາຊ້ຳມາກົບພວກວິຍາ ໄປກັນເດີພຸ້ນນະ ເຈົ້າມານັ່ງລັດທາງຊະ ເພິ່ນມີເອ ສັບໄປຕື່ມ ສັບໄປຕື່ມ. ທາງເພິ່ນໄປເດີ ເພິ່ນໄປເດີ ເພິ່ນ ສອງຄົນນັ້ນມາເນາະ ຄືປາກສະໄໝເພື່ອກັນທີ່ປາກຜູ້ດຽວ ຕົກເລີຍລະ ຕົກເລີຍ ແຊ່ໃຫ້ ດີເລີຍ ໄມ້ຕົກ ເຮັດດີໄດ້ຈະແຊ່ເລີຍ ໄມ້ຕົກ ຍັງໜາວ ໜາວເອງ ຄືວ່າຍັງ ຊ່ວງນີ້ກໍຍາມໜາວເດ້ ເພາະວ່າມື້ນີ້ກໍຍັງໜາວເດ້. ເອົາໜອງເດີ ເອົາໜອງເດີ ໜອງສົກນັ້ນລູກ ຕົວລົງເດີ ຕົວລົງນີ້ໃຫ້ຊິປຸງ. ແຂກທຸກເຊີນ ແລະ ມວນຊົນທຸກຄົນ ກົ້ມຫົວໄວ້ອາໄລເຖິງດວງວິນຍານຂອງບັນດາສະຫາຍສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນບັນດາເຜົ່າ ຜູ້ທີ່ເສຍສະຫຼະຊີວິດເພື່ອຊາດ, ເພື່ອປະຊາຊົນ 3 ວິນາທີທຳ. ບໍ່ຖືກ ຕົບມື ຕົບມື ບໍ່ຖືກ ບໍ່ຖືກ ບໍ່ຖືກເດີ ບໍ່ຖືກກໍໄດ້. ບອກວິທີ ມອບແລ້ວກໍເລີຍຢືນເຈະຢູ່ຫັ້ນຢູ່. ດາເຜົ່າພາຍໃນເມືອງຊຳເໜືອ ເວົ້າລວມ ເວົ້າສະເພາະຂອງພວກເຮົາ ຮ່ວມອອກແຮງແຂ່ງຂັນກັນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ ບ້ານທີ 82 ຂອງເມືອງຊຳເໜືອ ຢ່າງເປັນຂະບວນກົດຟືນ ໃນສະຖານທີ່ແຫ່ງນີ້ ເຊິ່ງເປັນນາມມະຍົດຄັ້ງປະຫວັດສາດຢູ່ໃນບ້ານຂອງພວກເຮົາ. ເປັນກຽດເຂົ້າຮ່ວມພິທີໃນມື້ນີ້ຍັງມີທ່ານ ພອນສຸກ ເພັດວິນຍານ ຮອງເລຂາພັກເມືອງ ປະທານກວດກາພັກລັດເມືອງຊຳເໜືອ ກໍມີກຽດເຂົ້າຮ່ວມ ຂໍຊົມເຊີຍ. ມີທ່ານ ເຂັມພອນ ພົມມີໄຊ ກຳມະການພັກເມືອງ ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງຊຳເໜືອ ກໍເປັນກຽດເຂົ້າຮ່ວມ ຂໍຊົມເຊີຍ. ມີທ່ານຫົວໜ້າ ຮອງຫົວໜ້າ ຂໍຊົມເຊີຍ. ເອົາ ກ່ອນອື່ນກໍຕາງໜ້າໃຫ້ທາງການຈັດຕັ້ງເນາະ ຂໍຮຽນ